ມາເບິ່ງອີກສະຖານທີ່ແຫ່ງໜຶ່ງທີ່ໜ້າທ່ຽວຊົມຢູ່ເມືອງອູ່ຮັນ ໂດຍຖະໜົນເມືອງເກົ່າ ຮັນໂຂ ນະຄອນອູ່ຮັນ ເປັນອີກຈຸດທ່ອງທ່ຽວໜຶ່ງທີ່ບັນດານັກທ່ອງທ່ຽວ ບໍ່ວ່າຈະເປັນນັກທ່ອງທ່ຽວຈີນ ແລະ ນັກທ່ອງທ່ຽວຕ່າງປະເທດ ເມື່ອໄດ້ເຂົ້າໄປທ່ຽວຊົມແລ້ວ ຫຼາຍໆຄົນກໍມັກຈະສະແດງສະຖານະ ແລະ ໂພສລົງສື່ສັງຄົມອອນລາຍຂອງຕົນເອງວ່າ ໄດ້ໄປຮອດໄປເຖິງສະຖານທີ່ທ່ອງທ່ຽວດັ່ງກ່າວເປັນທີ່ຮຽບຮ້ອຍແລ້ວ ເພື່ອເປັນຄວາມຊົງຈຳ ແລະ ເປັນພາບທີ່ລະນຶກ. ໂດຍສະເພາະແລ້ວ ການໄປຮອດໄປເຖິງສະຖານທີ່ດັ່ງກ່າວນັ້ນ ເປັນເຂດທຸລະກິດດ້ານການທ່ອງທ່ຽວທີ່ມີນັກທ່ອງທ່ຽວເປັນຈຳນວນຫຼວງຫຼາຍ. ຖະໜົນເມືອງຮັນໂຂ ນະຄອນອູ່ຮັນ ແຂວງຫູເປີຍ ເປັນສະຖານທີ່ທ່ອງທ່ຽວໜຶ່ງທີ່ນອນໃນກິດຈະກຳທ່ຽວຊົມປະເທດຈີນຊອກຮູ້ອູ່ຮັນ ປະຈຳປີ 2025 ຈັດຂຶ້ນລະຫວ່າງວັນທີ 6 ຫາ 14 ພຶດສະພາ 2025 ໂດຍສື່ມວນຊົນຈາກຫ້າປະເທດຄື ລາວ, ໄທ, ຫວຽດນາມ, ອິນໂດເນເຊຍ ແລະ ຕຸລະເກຍ ໄດ້ໄປທ່ອງທ່ຽວເພື່ອສຳຜັດການທ່ອງທ່ຽວລຽບຕາມສອງຟາກຝັ່ງຂອງຖະໜົນແຫ່ງນີ້ ທີ່ປະກອບມີຮ້ານອາຫານ, ໂຮງແຮມທີ່ມີຊື່ສຽງ, ໄດ້ຮັບຄວາມນິຍົມ, ມີຮ້ານສັບພະສິນຄ້າທີ່ທັນສະໄໝ ແລະ ສິນຄ້າທີ່ຫຼາກຫຼາຍ, ສິ່ງກໍ່ສ້າງທີ່ເປັນເອກະລັກສະເພາະ, ມີຫຼາຍຮູບຊົງຂອງຄົນຕ່າງປະເທດທີ່ໄດ້ອາໄສຢູ່ໃນເມື່ອກ່ອນ ເຊັ່ນ ຣັດເຊຍ, ອັງກິດ ເຄີຍສ້າງປະໄວ້, ມີປະຫວັດເກົ່າແກ່ມາຫຼາຍກວ່າ 100 ປີ. ໃນເມື່ອກ່ອນຖະໜົນແຫ່ງນີ້ເຄີຍຖືກນຳໃຊ້ເປັນທ່າເຮືອເພື່ອເປັນການຂົນສົ່ງສິນຄ້າໄປຂາຍຕ່າງປະເທດ, ໂດຍສະເພາະໃບຊາຂົນສົ່ງຜ່ານແມ່ນ້ຳແຢງຊີກຽງ. ປັດຈຸບັນຖະໜົນເມືອງເກົ່າຮັນໂຂ ບໍ່ພຽງແຕ່ກາຍເປັນຈຸດທ່ອງທ່ຽວທີ່ພັກຜ່ອນ, ພົບປະ, ກິນດື່ມ ແລະ ຖ່າຍຮູບງາມໆເກັບໄວ້ເປັນທີ່ລະນຶກເທົ່ານັ້ນ. ຖະໜົນແຫ່ງນີ້ຍັງໄດ້ຮັບການຮັບຮອງເປັນຖະໜົນທ່ອງທ່ຽວລະດັບຊາດຂອງຈີນໃນປີ 2023 ແລະ ກາຍເປັນຈຸດທີ່ໂດດເດັ່ນທີ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດຕ້ອງໄດ້ໄປສຳຜັດດ້ວຍຕົວເອງ ເມື່ອມີໂອກາດໄດ້ມານະຄອນອູ່ຮັນ. ຟອງສະໝຸດ ຖ່າຍພາບ, ຈັນສະໝອນ ລາຍງານຈາກນະຄອນອູ່ຮັນ.